ທ່ານພັນໂທ ຈິດຕະພົງ ຈິດຖາວອນ ຮອງຫົວໜ້າ ປກສ ກຸ່ມ 2 ໂພນເຄັງ ເມືອງໄຊເສດຖາ ນະຄອນຫຼວງວຽງຈັນ ໃຫ້ສຳພາດຕໍ່ນັກຂ່າວໂທລະພາບປ້ອງກັນຄວາມສະຫງົບ ໃນວັນທີ 30 ພະຈິກ 2025 ໃຫ້ຮູ້ວ່າ ພາຍໃນກຸ່ມ 2 ໂພນເຄັງ ປະກອບມີແປດບ້ານຂຶ້ນກັບ ແລະ ມີສະຖານທີ່ສຳຄັນທີ່ສຸດໃນຂອບເຂດທີ່ຕົນເອງຮັບຜິດຊອບ, ໂດຍສະເພາະແມ່ນພະທາດຫຼວງວຽງຈັນ, ສະໜາມຫຼວງ, ເຊິ່ງເປັນສະຖານທີ່ຈັດພິທີສະເຫຼີມສະຫຼອງໃຫ້ແກ່ວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ. ສະນັ້ນ ເຈົ້າໜ້າທີ່ຕຳຫຼວດ ປກສ ກຸ່ມ 2 ໂພນເຄັງ ຈຶ່ງໄດ້ປະສານສົມທົບກັບທຸກພາກສ່ວນ, ພ້ອມກັນສຸມໃສ່ປ້ອງກັນເວນຍາມຕະຫຼອດ 24 ຊົ່ວໂມງ ເພື່ອຮັກສາໄດ້ຄວາມສະຫງົບ, ຄວາມເປັນລະບຽບຮຽບຮ້ອຍ ແລະ ຄວາມປອດໄພຮອບດ້ານ, ພ້ອມທັງເຮັດໜ້າທີ່ປຸກລະດົມຂົນຂວາຍພໍ່ແມ່ປະຊາຊົນທຸກໆບ້ານຢູ່ພາຍໃນກຸ່ມ ໃຫ້ເຂົ້າຮ່ວມວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບຢ່າງແຂງແຮງ. ຂ້າພະເຈົ້າ ພັນໂທ ຈິດຕະພົງ ຈິດຖາວອນເນາະ, ຮອງ ປກສ ກຸ່ມ 2 ໂພນເຄັງ, ໜ້າທີ່ຮັບຜິດຊອບແມ່ນຊີ້ນຳວຽກງານປ້ອງກັນຄວາມສະຫງົບຢູ່ກຸ່ມ 2 ໂພນເຄັງນີ້ເນາະ, ເພື່ອກະກຽມຄວາມພ້ອມໃຫ້ແກ່ການສະເຫຼີມສະຫຼອງວັນຊາດທີ 2 ທັນວາ ຄົບຮອບ 50 ປີ ແລະ ວັນເກີດຂອງທ່ານປະທານໄກສອນ ພົມວິຫານ ຄົບຮອບ 105 ປີເນາະ, ເພື່ອໃຫ້ມີຄວາມສະຫງົບປອດໄພ ແລະ ມີຄວາມໝາຍຄວາມສຳຄັນເນາະ. ພະນັກງານ ປກສ ກຸ່ມ 2 ພວກເຮົາໄດ້ເອົາໃຈໃສ່ເປັນມະຕິຄຳສັ່ງແຈ້ງການເນາະ, ຄຳສັ່ງຕ່າງໆສຳຄັນ, ບັນດາເອກະສານທີ່ພົວພັນກ່ຽວກັບວັນຊາດທີ 2 ທັນວາເນາະ. ໜຶ່ງ ຈາກນັ້ນກໍໄດ້ນຳເອົາເອກະສານມາເຜີຍແຜ່ໃຫ້ພະນັກງານກຸ່ມ, ພະນັກງານຮາກຖານທີ່ມາຈາກກະຊວງ ເພື່ອປະສານສົມທົບກັບພາກສ່ວນທີ່ກ່ຽວຂ້ອງ ເປັນຕົ້ນແມ່ນອຳນາດການປົກຄອງບ້ານ, ປກສ, ປກສ ບ້ານ ເພື່ອອອກກວດກາລາດຕະເວນຕາມຂອບເຂດຄວາມຮັບຜິດຊອບຂອງຕົນເອງໃຫ້ມີຄວາມສະຫງົບ. ຈາກນັ້ນກໍໄດ້ປຸກລະດົມຂົນຂວາຍພໍ່ແມ່ປະຊາຊົນພາຍໃນບ້ານ ໃຫ້ມີສ່ວນຮ່ວມໃນການປະກອບສ່ວນວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບນີ້ ເປັນຫູເປັນຕາໃຫ້ ປກສ, ປກສ ບ້ານ ເພື່ອອອກກວດກາລາດຕະເວນຫັ້ນ ເພື່ອໃຫ້ມີຄວາມສະຫງົບເນາະ, ປຸກລະດົມໃນສອງວັນປະຫວັດສາດທີ່ຈະມາເຖິງນີ້ເນາະ. ໃນທັດສະນະສ່ວນຕົວຂອງຂ້າພະເຈົ້າເອງ ຕໍ່ສອງວັນປະຫວັດສາດ ຫຼື ວັນຊາດ ຫຼື ວັນສະເຫຼີມສະຫຼອງວັນຂອງວັນເກີດຂອງທ່ານໄກສອນ ພົມວິຫານນີ້ເນາະ, ຖືວ່າເປັນບົດຮຽນອັນຍິ່ງໃຫຍ່ສຳຄັນເນາະ, ຕໍ່ມີຄວາມໝາຍຄວາມສຳຄັນຕໍ່ປະເທດຊາດ. ດັ່ງນັ້ນ ພວກເຮົາຄົນລຸ້ນໃໝ່ນີ້ຕ້ອງໄດ້ເອົາໃຈໃສ່ເປັນບົດຮຽນ ເພື່ອໃຫ້ມີ ຮັກສາປະເທດຊາດໃຫ້ຈະເລີນກ້າວໜ້າຕະຫຼອດໄປເນາະ. ພ້ອມດຽວກັນນີ້, ທ່ານ ສິນລະປິນ ວົງຫາຈັກ ນາຍບ້ານທາດຫຼວງໃຕ້ ໄດ້ໃຫ້ສຳພາດກ່ຽວກັບການປະກອບສ່ວນຂອງບ້ານ ເປັນຕົ້ນແມ່ນວຽກງານຮັກສາຄວາມສະຫງົບ, ຄວາມເປັນລະບຽບຮຽບຮ້ອຍ ພາຍໃນຂອບເຂດທີ່ຕົນເອງຮັບຜິດຊອບ. ຂ້າພະເຈົ້າກະນາຍບ້ານ ບ້ານທາດຫຼວງໃຕ້ເນາະ ທີ່ນອນຢູ່ໃນ 48 ບ້ານ ຂຶ້ນກັບການຊີ້ນຳນຳພາຂອງເມືອງໄຊເສດຖາ. ບ້ານທາດຫຼວງໃຕ້ກະເດັ່ນໃນການທີ່ວ່າບ້ານເຮົາໃກ້ກັບສະໜາມຫຼວງ, ເຮົາຈຶ່ງໄດ້ມີການເວນຍາມ ໄດ້ເຕົ້າໂຮມ ເອີ້ນປະຊຸມເນາະ, ເຮົາໄດ້ປະຊຸມຫົວໜ້າໜ່ວຍ ພໍ່ແມ່ປະຊາຊົນ ໃນການຊີ້ນຳຂອງທ່ານເຈົ້າເມືອງເນາະ ຫຼືວ່າຄະນະພັກເມືອງ, ເຮົາກໍໄດ້ເຊີນໃຫ້ຫົວໜ້າໜ່ວຍ ລູກໜ່ວຍມາປະຊຸມ ແລະ ຜັນຂະຫຍາຍວຽກ. ເຮົາໄດ້ແບ່ງໃຫ້ແຕ່ລະໜ່ວຍ ໃຫ້ແນະນຳເອົາລູກໜ່ວຍຂອງແຕ່ລະໜ່ວຍຫັ້ນຂຶ້ນມາຍາມ. ບ້ານເຮົາເປັນບ້ານທີ່ໃກ້ສະໜາມຫຼວງ ຕ້ອງມີຄວາມປອດໄພ 100 ເປີເຊັນເນາະ, ເພື່ອໃຫ້ມີຄວາມປອດໄພ 100 ເປີເຊັນ ເຮົາກໍໄດ້ເຮັດເນາະ ວຽກງານຊີ້ນຳຂອງອົງຄະນະພັກເມືອງຫັ້ນ. ດັ່ງນັ້ນລະຈຶ່ງວ່າເຮົາກະໄດ້ລຸລ່ວງໃຫ້ນ້ອງປ້ອງກັນ ກະໄດ້ຂຶ້ນມາຍາມເປັນປົກກະຕິ ບວກກັບສະຫະພັນແມ່ຍິງ, ຊາວໜຸ່ມ, ລູກໜ່ວຍ ແລ້ວກະພາຍໃນໜ່ວຍ, ຫົວໜ້າໜ່ວຍນຳພາມາບ້ານເຮົານະ. ແລ້ວກະການເວນຍາມກະໄດ້ເລາະສາລະເວຕາມຫ້ອງ ຕາມຈຸດຫຼໍ່ແຫຼມ ບັນດາຫ້າງຮ້ານຫົວໜ່ວຍທຸລະກິດ ແລ້ວກະຄອບຄົວທີ່ນອນໃນເປົ້າໝາຍ ເຮົາກະໄດ້ເຮັດບົດບັນທຶກສຶກສາອົບຮົມ. ໃນໄລຍະ 50 ປີນີ້ ຂ້າພະເຈົ້າກະພູມໃຈຕໍ່ປະເທດຊາດບ້ານເມືອງເນາະ, ເພິ່ນກະໄດ້ ພັກລັດເພິ່ນກະມີ. ແຕ່ກີ້ກະຄືເວົ້າຫັ້ນແຫຼະເນາະ, ຫົນທອກຫົນທາງກະບໍ່ສະດວກສະບາຍ, ດຽວນີ້ກະໄປມາສະດວກເບິດເນາະ ເສັ້ນທາງກະໄດ້ ການນັ້ນທຳມາຫາກິນຂອງປະຊາຊົນກະກຸ້ມຢູ່ກຸ້ມກິນດຽວນີ້ ເພາະວ່າຍ້ອນພັກລັດເດ້ ເພິ່ນຊີ້ນຳນຳພາເດ້ ເຮັດວຽກງານຕ່າງໆເດ້. ດັ່ງນັ້ນແຫຼະ ຈຶ່ງວ່າຂ້າພະເຈົ້າກະຂອບໃຈແຫຼະເນາະ ໃນຕົວແທນຂອງພໍ່ແມ່ປະຊາຊົນ ປວງຊົນທັງຊາດ ກະຂອບໃຈການນຳພັກລັດທີ່ໄດ້ເບິ່ງແຍງພໍ່ແມ່ປະຊາຊົນເນາະ ທົ່ວເຖິງເດ້. ກະຄືສະແດງອອກໃຫ້ເຫັນຫັ້ນແຫຼະ ແຕ່ກີ້ກະຊິມີບໍ່ແສງໄຟຢູ່ ເອົາຫຼັກເສົາໄຟ ດຽວນີ້ເພິ່ນກະໃສ່ເຍືອງທາງໃຫ້ຮຸ່ງໃຫ້ແຈ້ງຫັ້ນແຫຼະ ການພັດທະນາເນາະ ຂອງເພິ່ນ ກະຂອບໃຈນຳເພິ່ນຫັ້ນແຫຼະ ການນຳຂັ້ນເທິງ. ພິເສດແມ່ນສະຫະພັນແມ່ຍິງບ້ານທາດຫຼວງໃຕ້ ໄດ້ພ້ອມກັນຄຽງບ່າຄຽງໄຫຼ່ກັບເພດຊາຍ ປະກອບສ່ວນເຂົ້າຮ່ວມວຽກງານປ້ອງກັນຊາດ ປ້ອງກັນຄວາມສະຫງົບຢ່າງຮອບດ້ານ ແລະ ປະກອບສ່ວນໃນການອຳນວຍຄວາມສະດວກທາງດ້ານການກິນຢູ່ ໃຫ້ກັບອ້າຍນ້ອງກຳລັງປ້ອງກັນຊາດ ປ້ອງກັນຄວາມສະຫງົບ ໃນການປະຕິບັດໜ້າທີ່ຢ່າງສະດວກສະບາຍ ແລະ ເອົາໃຈໃສ່ສຶກສາອົບຮົມ ສັ່ງສອນລູກຫຼານຂອງຕົນໃຫ້ເປັນລູກທີ່ດີ, ປະຕິບັດລະບຽບກົດໝາຍຢ່າງເຂັ້ມງວດ, ເຮັດໃຫ້ສັງຄົມມີຄວາມສະຫງົບ, ມີຄວາມເປັນລະບຽບຮຽບຮ້ອຍ. ຕາງໜ້າໃຫ້ສະຫະພັນແມ່ຍິງບ້ານທາດຫຼວງໃຕ້ຂອງພວກເຮົາເນາະ ທີ່ວ່າເຮົາກະມີຄວາມປື້ມຕັນໃຈ ທີ່ວ່າໄດ້ມີຄວາມຮ່ວມມືປະກອບສ່ວນທຸກວຽກງານຂອງອົງການຈັດຕັ້ງບ້ານເຮົາເນາະ ທີ່ວ່າມີວຽກງານໂຕໃດ ທີ່ວ່າໄດ້ມາແລ້ວ ເຮົາກະປະກອບສ່ວນ ຄືຈັ່ງວຽກງານປ້ອງກັນຊາດ ປ້ອງກັນຄວາມສະຫງົບ ແລະ ພວກເຮົາກະໄດ້ຢູ່ໃນທີ່ວ່າປະກອບສ່ວນວຽກງານໂຕນີ້ ຄືເຮົາປະກອບສ່ວນເນາະ. ຄັນຖ້າວ່າອ້າຍນ້ອງປ້ອງກັນເຮົາມາ ເຮົາກະໄດ້ລະດົມເອື້ອຍນ້ອງແມ່ຍິງເຮົາ ໄດ້ມາເຮັດອາຫານບໍ ແມ່ນຫຍັງທີ່ວ່າຮັບໃຊ້ໃຫ້ຢູ່ງານສົງການເນາະ. ພວກເຮົາກະມີຄວາມພາກພູມໃຈເນາະ ຕໍ່ນະໂຍບາຍຂອງທາງ ອັນນັ້ນ ພາກລັດເຮົາ ທີ່ວ່າເພິ່ນໄດ້ເຮັດໜ້າທີ່ຂອງເພິ່ນຈົນມາຮອດທຸກມື້ນີ້ ເຮັດໃຫ້ພໍ່ແມ່ອ້າຍເອື້ອຍນ້ອງປະຊາຊົນເຮົາກະຢູ່ເຢັນເປັນສຸກ ມີຄວາມສະຫງົບຂຶ້ນ. ເລື່ອງເສດຖະກິດບ້ານເມືອງກະຄືວ່າສະຫງົບ ແລ້ວກະມີຄວາມຮຸ່ງເຮືອງເຫຼືອງເຫຼື້ອມຂຶ້ນມາຫຼາຍສິ່ງຫຼາຍຢ່າງ. ມັນກະເປັນຄວາມພາກພູມໃຈອັນໜຶ່ງ ທີ່ສະແດງເຖິງຄວາມຮັບຜິດຊອບ ແລ້ວກະທັງນ້ຳຈິດນ້ຳໃຈອັນດີງາມຂອງເພິ່ນ. ພວກເຮົາກະຮັກຊາດ. ແລະ ມາໄລຍະນີ້ເນາະ ທີ່ວ່າຄົບຮອບວັນຊາດຂອງພວກເຮົາເນາະ ຄົບຮອບ 50 ປີເນາະ ຖືວ່າອັນຍິ່ງໃຫຍ່ທີ່ສຸດ ບໍ່ເຄີຍເຫັນຜ່ານມາ ແລະ ເຮົາປື້ມຕັນໃຈທີ່ສຸດ. ຄວາມດີໃຈບໍ ຫຼືວ່າຄວາມອັນໃດນະ ມັນກະບໍ່ຮູ້ແນວຈະພັນລະນາໄດ້ນະ. ຖືວ່າດີໃຈ ດີໃຈ ພາກພູມໃຈທີ່ວ່າເພິ່ນເຮັດມາໄດ້ສ່ຳນີ້ ຜົນງານໄດ້ສ່ຳນີ້. ຖືວ່າ ແມ່ນ ຖືວ່າຄວາມກ້າວໜ້າ ຄວາມຮຸ່ງເຮືອງຂອງປະເທດຊາດບ້ານເຮົາເນາະ ຖືວ່າແຄ່ວ່າ 50 ປີເນາະ ຫັ້ນນະ ມັນໄດ້ຈະເລີນໄດ້ສ່ຳນີ້ ຖືວ່າດີ ເພື່ອເຮົາເປັນແບບຢ່າງໃຫ້ລູກຫຼານເຮົາໄດ້ຂຶ້ນມາ. ພວກເຮົາກະດີອົກດີໃຈຕໍ່ການນຳພັກລັດ ແລ້ວກະຂໍຂອບອົກຂອບໃຈຫຼາຍໆ ທີ່ຍັງເບິ່ງແຍງປະຊາຊົນ. ພວກເຮົາກະມີຄວາມຮູ້ບຸນຄຸນອັນຍິ່ງໃຫຍ່ຕໍ່ພັກລັດ. ເຮົາມີແຕ່ນ້ຳຈິດນ້ຳໃຈຊ່ວຍເຫຼືອເຊິ່ງກັນແລະກັນຕໍ່ພັກລັດເນາະ ເຮັດໜ້າທີ່ຂອງພວກເຮົາໄປພ້ອມໆກັນກັບພວກທ່ານ. ພວກເຮົາຂໍຂອບມົກຂອບໃຈນຳເພິ່ນ ທີ່ເພິ່ນເບິ່ງແຍງ ດູແລພວກເຮົາເປັນຢ່າງດີ ເພື່ອປະຊາຊົນທຸກໆຄົນ ທຸກໆທ່ານ. ເຮົາກະຂໍຂອບໃຈຫຼາຍໆ. ເຮົາກະບໍ່ຮູ້ວ່າຊິວ່າແນວໃດເນາະ ກະຂໍລະລຶກເຖິງບຸນຄຸນຂອງເພິ່ນຫັ້ນແຫຼະ ນັກຮົບທຸກໆທ່ານທີ່ວ່າເພິ່ນສະຫຼະເລືອດເນື້ອ ເພື່ອປະຊາຊົນລາວເຮົາທຸກສິ່ງທຸກຢ່າງ. ເຮົາກະມີຄວາມພາກພູມໃຈຫຼາຍທີ່ສຸດ ຈົນມາຮອດທຸກມື້ນີ້ ອາຍຸພວກເຮົາກະ 50 ປາຍແລ້ວ ເຮົາຍັງມາເຫັນຄວາມສວຍສົດງົດງາມຂອງບ້ານເມືອງ ຂອງປະເທດຊາດເຮົາ ເຮົາກະດີໃຈພາກພູມໃຈທຸກສິ່ງທຸກຢ່າງ. ຂໍຂອບໃຈນຳພວກທ່ານຫຼາຍໆ.